ງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ ສຳລັບລົດຄວາມສ່ຽງທີ່ສຸດເນາະ. ໂອເຄທຸກຄົນ ດຽວເຮົາຈະມາຕໍ່ກັນ ເອີ້ນວ່າມື້ນີ້ເປັນກຣາຟຂອງວັນອາທິດເດີ ເຮົາມາຕໍ່ EP ທີ 16 ກັນເນາະ. ເຊິ່ງວ່າ EP ທີ່ແລ້ວເປັນ EP ທີ 15 ເຮົາເທຣດເຮັດກຳໄລໄດ້ຢູ່ທີ່ 1.85 ຫຼຽນ ກໍຄືເຮົາຈະມາເລີ່ມຕໍ່ກັນເນາະທຸກຄົນເນາະ. ເວລາທີ່ເຮົາເຂົ້າມາໃນຕະຫຼາດປຸບ ກໍຄືດັ່ງທີ່ຊູຊີເວົ້າຫຼາຍໆຄລິບເດີ ເຮົາຈະບໍ່ຟ້າວເທຣດເທື່ອເນາະ ກໍຄືເຮົາຈະມາປັບເງິນສາກ່ອນເນາະ ປັບເງິນມັນເປັນ 1 ຫຼຽນສາກ່ອນ. ຖ້າຫາກວ່າຊິເດີນເງິນຕາມສະໄຕຊູຊີເນາະ ເທຣດແບບຄູນເງິນ ກໍຄືໄມ້ແລກຕ້ອງໄປ 1 ຫຼຽນ ບໍ່ວ່າເຈົ້າຈະມີໝື່ນຫຼຽນ ພັນຫຼຽນກໍຢ່າເນາະ. ເວລາເດີນເງິນລັກສະນະແບບນີ້ ເຮົາຈະມີໂອກາດໃນການຄູນເງິນຫຼາຍຂຶ້ນເນາະ ແລະແນ່ນອນ ຖ້າຫາກວ່າເຮົາມີໂອກາດຄູນເງິນຫຼາຍຂຶ້ນ ເຮົາກໍຈະແບບສ່ຽງໜ້ອຍລົງເນາະ. ກໍຄືໃນການເທຣດນະ ຖ້າຫາກວ່າເຮົາມີໂອກາດແກ້ມືຫຼາຍເທົ່າໃດ ມັນແຮ່ງໄດ້ປຽບເທົ່ານັ້ນເນາະ. ກໍຄືດັ່ງທີ່ຊູຊີເວົ້າຫຼາຍໆເທື່ອແຫຼະ ຄົນທີ່ມີງົບຫຼາຍເທົ່າໃດ ມັນແຮ່ງໄດ້ປຽບເນາະ ຖ້າຫາກວ່າເຈົ້າບໍລິຫານເງິນເປັນເນາະ. ກໍຄືງົບໜ້ອຍ ມັນມີຄວາມສ່ຽງຫຼາຍ ຖ້າງົບຫຼາຍແລ້ວເຮົາບໍລິຫານທຶນເປັນ ກໍມີຄວາມສ່ຽງໜ້ອຍລົງໄດ້ເນາະທຸກຄົນເນາະ. ອັນນີ້ກໍວ່າເປັນຈຸດທີ່ວ່າໄດ້ປຽບເນາະ ສິ່ງທີ່ວ່າເຮົາສາມາດເຮັດໄດ້ ກໍຄືເວລາທີ່ເຮົາປັບເງິນປຸບ ແລ້ວເຮົາຈະມາສັງເກດວ່າຕະຫຼາດນີ້ເຂົ້າມາປຸບນີ້ ເຫັນເລີຍບໍ່ ແທ່ງນີ້ຂຶ້ນຂຽວຍາວໆເນາະ ເມື່ອກີ້ນີ້ເນາະ ທຸບລົງມາເປັນແທ່ງແດງຊ່ວງທ້າຍໆ ກໍສະແດງວ່າສະວິງເນາະ ບິດຄອຍ ອີເທີຣຽມ ອະໄລຕ່າງໆນີ້ ຊ່ວງວັນເສົາອາທິດນີ້ຄ່ອນຂ້າງສະວິງເນາະ. ດຽວຈະເລືອກເຂົ້າເບິ່ງແຕ່ລະຫຼຽນເດີ ນີ້ ທຸກຄົນສັງເກດເບິ່ງຈາກແຮງສະວິງເນາະ ຂຶ້ນຂຽວຍາວໆ ທຸບລົງມາ ເຮົາກໍບໍ່ຟ້າວເທຣດເທື່ອເນາະ ເຮົາກໍໄປເລືອກເບິ່ງສາກ່ອນ ໄປເລືອກເບິ່ງແຕ່ລະຫຼຽນ. ອັນນີ້ຈະເປັນຫຼຽນ BNB ເດີ BNB ກໍມີການດີດໂຕເນາະ ນີ້ ແທ່ງນີ້ເອີ້ນວ່າເຄີຍລົງແດງຍາວໆເນາະ ແທ່ງນີ້ເນາະ ສັງເກດເບິ່ງລົງແດງໝົດພີ້ ແລ້ວດີດໂຕຂຶ້ນໄປປັບເນາະ ແທ່ງນີ້ຄືດຽວ ແລ້ວເຄີຍຂຶ້ນຂຽວຍາວໆ ແລ້ວທຸບລົງມາເນາະ. ເພາະສະນັ້ນອັນນີ້ເຮົາຈະບໍ່ຟ້າວເທຣດເທື່ອ ອັນນີ້ຄືການທີ່ວ່າເຮົາມາສັງເກດເບິ່ງແນວໂນ້ມຕະຫຼາດເນາະ ກ່ອນທີ່ເຮົາຊິໃຊ້ເທັກນິກເດີ ກໍຄືເຮົາຈະມາສັງເກດກ່ອນ ເພື່ອມັນຕົງຕາມເງື່ອນໄຂຂອງເຮົາເນາະ ຕົງຕາມເທັກນິກຕົວທີ່ເຮົາຈະເລືອກໃຊ້. ເຊິ່ງວ່າແນ່ນອນ ເທັກນິກຕົວທີ່ຊູຊີເລືອກໃຊ້ກໍຈະເປັນຕາມແທ່ງທຽນເນາະ ກໍຄືເຮົາຈະມາເບິ່ງຊ່ວງຕະຫຼາດສາກ່ອນ ໃຫ້ມັນຕົງຕາມເງື່ອນໄຂ ແລ້ວວິທີການໃຊ້ນະ ກໍຄືເປັນແທ່ງຂຽວກໍກົດຕາມຊື້ ເປັນແທ່ງແດງກໍກົດຕາມຂາຍນັ້ນເອງເນາະ. ແລ້ວເງື່ອນໄຂຕົວທີ່ເຮົາຊິໃຊ້ເທັກນິກນີ້ແບບໃຫ້ມັນໄດ້ຜົນ ໃຫ້ມັນເວີກ ຄືເລີຍ ກໍຄືເວລາທີ່ເຮົາເຂົ້າມາປຸບ ເຮົາມາສັງເກດເບິ່ງການດີດໂຕຂອງກຣາຟ ການດີດໂຕຂອງຕະຫຼາດເນາະ. ຖ້າວ່າມັນບໍ່ມີການຜັນຜວນ ບໍ່ດີດໂຕແຮງ ບໍ່ຖິ້ມໄສ້ຍາວເກີນໄປ ເຮົາໃຊ້ໂອເຄເນາະ. ອັນນີ້ກໍຄືຈຸດທີໜຶ່ງ ແລະ ຈຸດທີສອງເນາະ ກ່ອນທີ່ເຮົາຊິແບບມາສັງເກດເບິ່ງກຣາຟສະວິງຫຼືບໍ່ຫັ້ນ ກໍຄືມາສັງເກດເບິ່ງແພັດເທີນຂອງແທ່ງທຽນເນາະ. ມັນຕ້ອງມີແທ່ງທຽນເນາະ ທີ່ວ່າເປັນສີດຽວກັນ ລຽງດຽວເນາະທຸກຄົນ ລຽງກັນສາມແທ່ງຂຶ້ນໄປເນາະ ກໍຄືຕົວນີ້ຕົງຕາມເງື່ອນໄຂ ແຕ່ວ່າມັນດີດໂຕແຮງໜ້ອຍໜຶ່ງເນາະ ນີ້ສາມແທ່ງແດງມາເປັນສາມແທ່ງຂຽວເນາະ. ຖ້າວ່າມັນເປັນແບບນີ້ນະ ເຮົາຈະບໍ່ສ່ຽງທີ່ແບບຈະລ້າງພອດເນາະ ກໍຄືເຮົາມີໂອກາດຄູນເງິນ ແລ້ວໂອກາດທີ່ເຮົາຈະວິນມັນກໍມີສູງເນາະທຸກຄົນເນາະ. ຖ້າຫາກວ່າເຮົາໄປເຈີຊ່ວງທີ່ວ່າຕະຫຼາດສະຫຼັບເນາະ ກໍຄືເປັນຂຽວໜຶ່ງແດງໜຶ່ງ ຂຽວໜຶ່ງແດງໜຶ່ງ ຫຼືວ່າຂຽວສອງແດງສອງ ອັນນີ້ມັນກໍສ່ຽງຄືດຽວ ຈະເຮັດໃຫ້ເຮົາແບບພາດເນາະທຸກຄົນເນາະ. ຢ່າລືມວ່າຖ້າວ່າມັນເປັນສອງແທ່ງ ບໍ່ໝາຍຄວາມວ່າມັນຈະອອກແທ່ງຄູ່ເນາະ. ຢ່າລືມວ່າມີແທ່ງໜຶ່ງທີ່ວ່າເປັນແທ່ງທີ່ເຮົາບໍ່ສາມາດເອົາອໍເດີ ຍົກຕົວຢ່າງໃນແທ່ງນີ້ເນາະ ມັນເປັນແທ່ງລໍຖ້າຮັບຜົນເນາະທຸກຄົນເນາະ ລໍຖ້າຟັງຜົນເທົ່ານັ້ນນີ້ ເຮົາບໍ່ສາມາດທີ່ຈະອອກອໍເດີໄດ້ໃນແທ່ງນີ້. ເພາະສະນັ້ນ ອັນນີ້ເຮົາຕ້ອງໄດ້ເບິ່ງດີໆເນາະ ມັນຕ້ອງລຽງໂດຍສາມແທ່ງຂຶ້ນໄປເນາະ ໃນການໃຊ້ເທັກນິກຕົວນີ້ ຈັ່ງຕົງຕາມເງື່ອນໄຂເນາະທຸກຄົນເນາະ. ນີ້ ອັນນີ້ໂຊລານາກໍຄ່ອນຂ້າງສະວິງເນາະ ຜັນຜວນແຮງ ກໍບໍ່ເທຣດ. ກຣາຟວັນເສົາອາທິດນີ້ເປັນກຣາຟທີ່ແບບຄ່ອນຂ້າງສະວິງແຮງເດີທຸກຄົນເດີ ກໍຄືຖ້າວ່າຫຼີກລ່ຽງໄດ້ກໍຫຼີກລ່ຽງເລີຍເນາະ. ຄັນວ່າຊູຊີເຂົ້າມາເບິ່ງໃນຊ່ວງຕະຫຼາດນີ້ ຄັນວ່າມັນບໍ່ມີຊ່ວງຕະຫຼາດທີ່ວ່າຕົງຕາມເທັກນິກ ຫຼືວ່າຜັນຜວນແຮງໂພດ ເຮົາກໍບໍ່ເທຣດເດີ. ຄືເຂົ້າມາປຸບນີ້ບໍ່ເທຣດຈັກອໍເດີກໍມີເນາະ ໃນມື້ໜຶ່ງນະ ຖ້າວ່າເຂົ້າມາແລ້ວມັນບໍ່ຕົງຕາມເງື່ອນໄຂຂອງເຮົາເດີ. ອັນນີ້ກໍບໍ່ຟ້າວອອກເທື່ອເນາະ ດຽວເຮົາຈະໄປເລືອກເບິ່ງຕົວອື່ນກ່ອນ. ອັນນີ້ຈະເປັນຫຼຽນນ້ຳມັນເນາະ XRP ທຸກຄົນສັງເກດເບິ່ງນີ້ເນາະ ໂຄດອັນຕະລາຍເນາະ. ຈັງຫວະຕະຫຼາດແບບນີ້ເບິ່ງ ຖິ້ມໄສ້ຍາວໆ ເປັນເນື້ອທຽນນ້ອຍໆເນາະ ເຫັນປຸບນີ້ ເຂົ້າເຈີປັບເລີຍວ່າສະວິງເນາະ. XRP ກັບດອດຄອຍຄ້າຍຄືດຽວເນາະ ຂ້າງຖິ້ມໄສ້ຍາວແຮງ. ເຊິ່ງວ່າທອງຄຳແມ່ນປິດເນາະ ມື້ນີ້ເນາະ ທອງຄຳປິດ. ເຮົາຈະມາເບິ່ງຫຼຽນທີ່ເຮົາແບບຄຶດຢູ່ໃນເຈີ ກໍຄືຈະມີ BNB ເນາະ ໃນຕອນນີ້ເນາະ ກັບຫຼຽນນ້ຳມັນນີ້ ພໍທີ່ຈະເຂົ້າໄດ້ເນາະ. ໃຫ້ທຸກຄົນສັງເກດເບິ່ງເນາະ ເຖິງວ່າມັນຈະເປັນສອງແທ່ງກໍແທ້ ແຕ່ວ່າແທ່ງນີ້ມັນອອກສວນແທ່ງເນາະ. ນີ້ກໍຄືແທ່ງນີ້ເປັນແທ່ງລໍຖ້າຜົນເນາະ ແທ່ງນີ້ຈະເປັນແທ່ງອອກອໍເດີໄດ້ເດີ. ແຕ່ວ່າເປັນຂຽວໜຶ່ງແດງໜຶ່ງ ຂຽວໜຶ່ງແດງໜຶ່ງນັ້ນແຫຼະ. ອັນນີ້ຈະມາເບິ່ງຕົວນີ້ເນາະ ຖ້າຫາກວ່າມັນນິ່ງໄດ້ ເຮົາກໍອອກອໍເດີເລີຍ ສາມາດນິ່ງເນາະ. ຊູຊີກໍກົດຕາມຊື້ຂຶ້ນໄປ ກໍຄ່ອນຂ້າງສ່ຽງ. ຖ້າວ່າເຮົາເທຣດນະ ເຂົ້າມາປຸບນີ້ ອໍເດີແລກນະ ຊູຊີວ່າແຫຼະ ມັນສຳຄັນສະເໝີເນາະ ຕ້ອງໄດ້ວິເຄາະອໍເດີແລກເນາະ. ຖ້າຫາກວ່າເຮົາວິນອໍເດີແລກເລີຍແຮ່ງດີເນາະ ມັນຈະບໍ່ສ່ຽງໃຫ້ເຮົາເອົາເງິນເຮົາໄປຄູນເງິນເນາະ ເຮັດໃຫ້ເຮົາແບບສ່ຽງໄປພາດໄດ້ນະ. ກໍຄືອໍເດີນີ້ກໍຄັນຖ້າວ່າວິເຄາະແທ້ໆເນາະ ຕາມແນວຮັບແນວຕ້ານທີ່ຊູຊີເຄີຍວິເຄາະ ກໍຕ້ອງໄດ້ກົດຂາຍແມ່ນບໍ່? ແຕ່ເຮົາເລືອກທີ່ຈະໃຊ້ເທັກນິກ ແຕ່ໃນກໍລະນີແບບນີ້ເນາະ ຢາກແນະນຳແນວນີ້ເນາະ ກໍຄືເຮົາບໍ່ຟ້າວເຂົ້າເນາະ ຖ້າໃຫ້ມັນແບບປັບໂຕຊະກ່ອນເນາະ. ຄັນວ່າມັນເປັນແທ່ງແດງລົງມາກໍຕາມຂາຍ ຄັນທະລຸເສັ້ນໂຕນີ້ຂຶ້ນໄປ ກໍຈັ່ງຕາມຊື້ເນາະ. ມັນເປັນຈຸດທີ່ວ່າເຂົ້າອໍເດີທີ່ບໍ່ສ່ຽງແຮງເນາະ. ເມື່ອກີ້ຊູຊີເຂົ້ານີ້ ເອີ້ນວ່າຄ່ອນຂ້າງສ່ຽງເນາະ ເພາະວ່າມັນເປັນແທ່ງຂຽວນີ້ ມັນຍັງມີໂອກາດທີ່ຈະຂຶ້ນມາຫາແທ່ງໜ້ານີ້ນະ ກໍຫຼືວ່າມາຫາອະດີດແນວຕ້ານຂອງມັນລາຄາທີ່ສູງໃນຊ່ວງນີ້ກໍມີໜ້ອຍເນາະ ໃນຊ່ວງນີ້ເນາະ. ເຮົາກໍເລີຍວ່າສ່ຽງໃນການນັ້ນ ແລ້ວຖ້າເບິ່ງກຣາຟ ຄັນວ່າມັນດີດໂຕປັບໆໆໆນີ້ ມັນກໍສ່ຽງຄືດຽວທຸກຄົນ. ແຕ່ວ່າຊູຊີກົດຕາມຊື້ອີກບາດໜຶ່ງກ່ອນເນາະ. ມາເບິ່ງ ຄັນວ່າອໍເດີນີ້ຍັງພາດຢູ່ ເຮົາກໍຕ້ອງໄດ້ໄປເບິ່ງຫຼຽນໂຕອື່ນລະ ເພາະວ່າທຸກຄົນສັງເກດເບິ່ງເນາະ ໃນການດີດໂຕເນາະ ຊ່ວງນີ້ເນາະ ປັບ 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 ຊ່ວງທ້າຍໆວິ ຊ່ວງສ່ຽວວິນະ ກໍຄືເວລາທີ່ເຮົາກົດອອກອໍເດີເນາະ ສົມມຸດວ່າຍັງ 2 ວິ ຊູຊີກົດຕາມເນາະ ຄືກົດຊື້ຂຶ້ນໄປແລ້ວ ວິດຽວມັນກົດລົງມາເປັນແດງ ກໍເປັນອັນວ່າມັນດີດໂຕຊ່ວງທ້າຍໆເນາະ ແລ້ວເຮັດໃຫ້ຊູຊີແບບສວນເທັກນິກເລີຍເນາະ ກໍຄືຊູຊີສວນເທັກນິກເລີຍ. ເພາະສະນັ້ນເຮົາຈະບໍ່ເທຣດເນາະ ໃນຊ່ວງຕະຫຼາດແບບນີ້. ເມື່ອກີ້ເຮົາກໍພາດໄປເນາະ ພາດໄປສອງໄມ້ ສອງອໍເດີ ເຮົາກໍຄູນເງິນໄປເປັນສີ່ ກໍຄືເຮົາຍັງມີໂອກາດແກ້ມືອີກສາມໄມ້ເນາະ. ເຮັດແນວໃດກໍໄດ້ ບໍ່ພາດຕິດຕໍ່ເດີສາມໄມ້ເລີຍເນາະ ເຮີວິນໄມ້ໜຶ່ງ ໄມ້ໜຶ່ງເນາະ ໃນສາມໄມ້ນີ້. ຖ້າວ່າຊູຊີບໍ່ພາດໝົດນີ້ ບໍ່ພາດຕິດຕໍ່ດຽວເລີຍ ກໍແນວໃດກໍບໍ່ລ້າງພອດ ແນວໃດກໍຍັງມີກຳໄລຢູ່ເນາະ. ຖ້າວ່າຊູຊີພາດໝົດກໍເອີ້ນວ່າຂາດທຶນໄປ. ໃຫ້ມາສັງເກດເບິ່ງ ເທັກນິກກໍຄ່ອນຂ້າງຍາວເນາະ ກໍກົດຕາມຂາຍໄປກ່ອນ ແລ້ວກໍປັບເງິນໄວ້ເພື່ອສິ່ງທີ່ບໍ່ຄາດຄິດເນາະ. ເພາະວ່າໃນຕະຫຼາດເນາະ ໃນການເທຣດ ໃນວົງການການເທຣດນີ້ ມັນບໍ່ມີອີ່ຫຍັງທີ່ວ່າກາຣັນຕີໄດ້ 100% ເນາະ ຄອນເຟີມໄດ້ ມັນຕ້ອງເປັນແນວນັ້ນເດີ ຫຼືວ່າມັນເຄີຍເປັນແນວນີ້ນະ ມາເຈີແນວນີ້ ມາເຈີສາມແທ່ງແລ້ວມັນຊິລົງຕໍ່ໄປ ຫຼືວ່າເຈີສີ່ແທ່ງມັນຊິລົງຕໍ່ໄປ ຕາມແນວຕ້ານແລ້ວມັນຊິກົດລົງໄປ ຫຼືວ່າທະລຸແນວຕ້ານຂຶ້ນໄປ ມັນອາດຈະບໍ່ເປັນແບບນັ້ນ 100% ເປະໆເນາະ. ເພາະວ່າເລື່ອງການເທຣດນີ້ ມັນບໍ່ໄດ້ວັດດຽວຢູ່ບ່ອນທີ່ວ່າແພັດເທີນແທ່ງທຽນຢ່າງດຽວເນາະ ໃນຊ່ວງຕະຫຼາດຢ່າງດຽວ ກໍຄືເຮົາຕ້ອງເບິ່ງຊ່ວງອາລົມຂອງຕະຫຼາດພ້ອມເນາະທຸກຄົນເນາະ. ເພາະແຕ່ລະຊ່ວງເນາະ ເຖິງວ່າແພັດເທີນມັນຊິຕົງດຽວ ແພັດເທີນແທ່ງທຽນນີ້ ແຕ່ມັນວ່າເລື່ອງອາລົມຂອງຕະຫຼາດໃນຊ່ວງນັ້ນໆເນາະ ວ່າມັນຊິໂອເຄຫຼືບໍ່ເນາະ ມັນຊິຄືດຽວຫຼືບໍ່. ກໍຄືຍົກຕົວຢ່າງວ່າ ເຮົາຂີ່ລົດຈັກຄືດຽວກໍແທ້ເນາະ ສົມມຸດເຮົາໄປຮອດມີສາມແຍກ ສົມມຸດເຮົາຂີ່ອອກຈາກບ້ານເນາະ ໄປຮອດມີສາມແຍກປຸບ ໄປເບື້ອງຊ້າຍໄປຕະຫຼາດ ແລ້ວໄປເບື້ອງຂວາເດ ໄປເບື້ອງຂວາໄປສະໜາມບິນເນາະ. ສົມມຸດເດີທຸກຄົນເດີ ວ່າຊ່ວງອາລົມຕະຫຼາດກໍຄືວ່າຈັງຫວະນັ້ນໆເນາະທຸກຄົນເນາະ ວ່າສະຖານະການໃນຕອນນັ້ນເດີທຸກຄົນເດີ. ບາງເທື່ອເນາະ ເຮົາໄປເນາະ ໄປຮອດສາມແຍກປຸບ ບາງທີເຮົາກໍອາດຈະລ້ຽວຊ້າຍເນາະ ໄປຕະຫຼາດ ແຕ່ວ່າເວລາທີ່ເຮົາຊິເດີນທາງ ສົມມຸດເຮົາຊິໄປຕ່າງແຂວງ ຕ່າງປະເທດ ອະໄລຕ່າງໆເນາະ ເຮົາໄປຮອດສາມແຍກປຸບ ເຮົາອາດຈະບໍ່ລ້ຽວຊ້າຍອີກແລ້ວ ເຮົາຈະລ້ຽວຂວາເນາະທຸກຄົນເນາະ. ກໍຄືອັນນີ້ພຽງແຕ່ເປັນການສາທິດ ຫຼືການມາປຽບທຽບໃຫ້ເບິ່ງເນາະ ການສົມມຸດເນາະວ່າ ສົມມຸດວ່າມັນເປັນແນວນັ້ນເນາະ ວ່າຊ່ວງຕະຫຼາດດຽວກັນເນາະ ໄປເຈີດຽວກັນ ແຕ່ວ່າອາລົມຕະຫຼາດມັນຕ່າງດຽວ ສະຖານະການມັນຕ່າງດຽວເນາະ ເອີ້ນວ່າຊິວ່າໃຫ້ເຂົ້າໃຈແບບນັ້ນ. ເຊິ່ງວ່າ EP ນີ້ເຮົາກໍໄດ້ກຳໄລມາເນາະ ຕົງຕາມເປົ້າເຮົາແລ້ວ ກໍຄືຊະນະອໍເດີດຽວແລ້ວຢຸດເນາະ ໃນການເຂົ້າມາຮອບໜຶ່ງ ຊະນະໄມ້ດຽວແລ້ວຢຸດໄດ໋ເນາະທຸກຄົນເນາະ. ກໍຄືເຮົາຈະບໍ່ເທຣດຕໍ່ ແຮ່ງເປັນຊ່ວງຕະຫຼາດແບບນີ້ ຈະຄືແບບພັກໄປເນາະທຸກຄົນເນາະ ກໍຄືຫຼີກລ່ຽງໄດ້ຫຼີກລ່ຽງໂລດ. ຊູຊີກໍວ່າພະຍາຍາມເນາະ ທີ່ວ່າຈະເຂົ້າມາສັງເກດເບິ່ງຕະຫຼາດທີ່ມັນຕົງຕາມເທັກນິກທີ່ສຸດ ຈັ່ງເທຣດເນາະທຸກຄົນເນາະ. ກໍຄືເຮົາຈະພັກຊ່ວງໄປ ບັດນີ້ນະ ພັກຊ່ວງໄປ ຖືວ່າຂັ້ນຕ່ຳຊົ່ວໂມງໜຶ່ງເນາະ ຂຶ້ນໄປຊົ່ວໂມງໜຶ່ງ 2 ຊົ່ວໂມງວ່າໄດ້ໄປ. ຖ້າຫາກວ່າເຮົາມີເວລາເນາະ ຫຼືເຂົ້າມາເບິ່ງຊ່ວງຕະຫຼາດມັນໂອເຄ ມັນຕົງຕາມເທັກນິກຂອງເຮົາ ເຮົາຈຶ່ງເຂົ້າມາເທຣດເນາະ. ຄັນຫາກວ່າມັນຜັນຜວນແຮງ ເຮົາກໍເທຣດແຕ່ສ່ຳນີ້ກໍຢ່າເນາະ. ໃນມື້ນີ້ ເອີ້ນວ່າເຮົາກໍຈະຢຸດສ່ຳນີ້ເດີ ໄດ້ກຳໄລມາຢູ່ທີ່ 2.65 ຫຼຽນເນາະ ແລ້ວຮວມທັງ EP ທີ່ແລ້ວ ກໍຍັງອີກຮອບໜຶ່ງແຫຼະ ຄັນວ່າເຈີໄດ້ 3 ຫຼຽນເປະໆ. ແຕ່ຖ້າຖາມວ່າ ຖ້າຫາກວ່າເຮົາໄປເຈີຕະຫຼາດແບບຜັນຜວນ ແລ້ວມື້ໜຶ່ງນີ້ເຮົາເທຣດໄດ້ສ່ຳນີ້ ຢຸດໄດ້ບໍ່? ຢຸດໄດ້ເນາະທຸກຄົນເນາະ ບໍ່ຈຳເປັນຕ້ອງວ່າໄປວິ່ງເຕັ້ນໄລ່ຫາ. ອັນນີ້ມັນເກືອບຮອດ 3 ຫຼຽນແລ້ວ ຍັງເຫຼືອສູນຈຸດປາຍເທົ່ານັ້ນ 0.35 ຫຼຽນ. ເອີ້ນວ່າມັນເປັນອະໄລທີ່ນ້ອຍຢູ່ແລ້ວເນາະ 0.35 ຫຼຽນ. ຢາກໃຫ້ເຫັນຄ່າເນາະ ກຳໄລທີ່ເຮົາສ້າງມາໄດ້ເນາະ ກໍຄື 2.65 ຫຼຽນ ແລ້ວຍັງອີກຕົ້ນທຶນຂອງເຮົາ 35 ຫຼຽນເດີ. ອັນນີ້ຕ້ອງໄດ້ໃຫ້ເຫັນຄ່າເນາະ ເຮົາເບິ່ງ ຄັນວ່າເຮົາເທຣດໄດ້ອີກ ເຮົາກໍເທຣດ ຖ້າເຮົາເບິ່ງຊ່ວງຕະຫຼາດບໍ່ໂອເຄ ເຮົາກໍບໍ່ເທຣດເນາະ ເຮົາສາມາດເລືອກໄດ້. ກໍຄືອັນນີ້ນະ ມັນເປັນຈຸດທີ່ວ່າໃຫ້ເຮົາເລືອກເນາະ ເລືອກວ່າມັນຊິສ່ຽງຫຼາຍໜ້ອຍພຽງໃດ ເຮົາສາມາດທີ່ຈະເອົາຕົວເອງໄປຢູ່ໃນຈຸດນັ້ນໄດ້ເນາະ. ເຮັດແນວໃດກໍໄດ້ ເອົາຕົວເອງໄປຢູ່ໃນຈຸດທີ່ແບບມັນສ່ຽງລົງໜ້ອຍທີ່ສຸດ ເທົ່າທີ່ມັນຊິສ່ຽງໄດ້ເນາະ ທີ່ມັນຊິຫຼຸດລົງໄດ້ຄວາມສ່ຽງນະ. ອັນວ່າຈະເວົ້າສ່ຳນີ້ເນາະ ບໍ່ໃຫ້ຄລິບມັນຍືດມັນຍາວ ມາຕິດຕາມເບິ່ງເນາະ EP ຕໍ່ໄປຈະເປັນແນວໃດ.